ອາໂລ ສະບາຍດີ. ມື້ນີ້ເຮົາຈະມາແນະນຳກ່ຽວກັບໂຕທີ່ດາວໂຫຼດແອັບເນາະ. ກໍລະນີວ່າພວກເຮົາສົ່ງລິ້ງໂຕນີ້ໄປໃຫ້ແລ້ວ ຂັ້ນຕອນດາວໂຫຼດເນາະ ລິ້ງໂຕ Google HRM ເນາະ ເຊັດອັບນີ້ ມີແຕ່ເຮົາກົດເຂົ້າໄປໄຟລ໌ດາວໂຫຼດນີ້ ກົດໄປດາວໂຫຼດ. ສ່ວນຫຼາຍມັນຈະໄປໃຫ້ໄປເຊບໄວ້ບ່ອນໃດບ່ອນໜຶ່ງເນາະ ເຮົາກໍກົດເຊບໄປໂລດ. ກົດເຊບ ເຮົາອາດຈະໄວ້ຢູ່ຊ່ອງໃດຊ່ອງໜຶ່ງກໍໄດ້ ແລ້ວແຕ່ເຂົາສະດວກລູກຄ້າເນາະ. ອັນນີ້ພວກເຮົາຈະໄວ້ຢູ່ຊ່ອງ D ເອົາໄວ້ຊ່ອງດາວໂຫຼດເອົາເນາະ ຊ່ອງດາວໂຫຼດ. ຫຼັງຈາກນັ້ນກໍກົດເຊບ ກົດເຊບໄປແລ້ວມັນຈະຟ້ອງເປັນຈັ່ງຊີ້. ຍ້ອນຫຍັງ? ເຮົາຈະມາເຂົ້າໂຕສາມຂີດນີ້ເນາະ ລະບົບດາວໂຫຼດມັນ ເພາະມັນມີໂຕແອນຕີໄວຣັສເດ້. ເຮົາມາກົດໂຕນີ້ ແລ້ວເຂົ້າໄປກິບເປີນີ້ ກິບເປີ ແລ້ວມັນຈະລົງມາດີເລດ ເຮົາຈະມາເຂົ້າໂຕບົນດີເລດນີ້ ແລ້ວມາເຂົ້າກິບເອເວນີ້ເນາະ. ຫຼັງຈາກນັ້ນມັນກໍດາວໂຫຼດປົກກະຕິໄປເລີຍ ອັນນີ້ກໍຈະບໍ່ມີຫຍັງ ແລ້ວກໍຕິດຕັ້ງ. ອັນນີ້ມັນຂັ້ນຕອນທີ່ວ່າການດາວໂຫຼດ ມັນເປັນບອກໄຟລ໌ ມັນບໍ່ໜັກປານໃດ. ເຮົາກົດເຂົ້າໄປໂອເພັນເລີຍກໍໄດ້ ຫຼືວ່າເປີດໂອເພັນນີ້ກ່ອນກໍໄດ້ ເຮົາຈະໄປ ແລ້ວແຕ່ ກົດເຂົ້ານີ້ປຶບ ແລ້ວເຮົາຊິຕິດຕັ້ງເນາະ ຕິດຕັ້ງ ດັບເບິນຄລິກເຂົ້າໄປໂລດ. ດັບເບິນຄລິກເຂົ້າໄປກໍຕິດຕັ້ງຢູ່ໜ້າຕາປົກກະຕິແຫຼະ ແຕ່ວິທີການເຂົ້າຂັ້ນຕອນແມ່ນ ເຮົາຈະມີສະຄຣິບວິດີໂອໃຫ້ຢູ່ແລ້ວເນາະ. ອັນນີ້ວິທີການດາວໂຫຼດອັນ Google HRM Setup ນີ້ເນາະ. ມັນຈະມີຂຶ້ນມາ ແລ້ວເຮົາກໍຕິດຕັ້ງ ແລ້ວດັບເບິນຄລິກເຂົ້າໄປ ມັນອາດຈະເຂົ້າໄປແລ້ວ ນັ້ນນະ. ດຽວມັນດາວໂຫຼດມາປົກກະຕິນີ້ ດາວໂຫຼດແລ້ວກໍ ຖ້າມັນກຳລັງຕິດຕັ້ງເນາະ ນີ້ ດຽວນີ້ມັນກໍຂຽນຄຳວ່ານີ້ ຕິດຕັ້ງປົກກະຕິນີ້ເລີຍເນາະ ແບບຂັ້ນຕອນທຳມະດານີ້ແຫຼະເນາະ. ເນັກໆໄປເລີຍບັດນີ້ ເນັກໆໄປເລີຍ ມັນກໍອິນສະຕໍມັນ ມັນກໍຈະໂຫຼດເຂົ້າມານີ້ ໜ້າຕາໂຕນີ້ ແລ້ວກໍຟີນິດ. ໂຕນີ້ແມ່ນໜ້າຕາຂອງອັນໂຕເຮົາດາວໂຫຼດສຳເລັດເນາະ ມັນກໍຈະຂຶ້ນມາຢູ່ໜ້າ PC ນີ້ ນີ້ ຈະເປັນໜ້າຕາໂຕນີ້. ໂຕນີ້ແມ່ນເຮົາຕ້ອງໃສ່ໂດເມນຂອງຮ້ານອາຫານຂອງເຂົາເຈົ້າຫັ້ນ ອັນນີ້ໃສ່ແອດມິນເນາະ ອັນນີ້ແມ່ນພາສເວີດເຂົ້າໄປເນາະ ໂຕນີ້. ອັນນີ້ສົມມຸດເຮົາຈະກົດເຂົ້າໄປເລີຍ ແຕ່ວ່າໂຕນີ້ແມ່ນວິທີການ ເພາະເຮົາມີແລ້ວ ແຕ່ວ່າເຮົາເຮັດໃຫ້ເບິ່ງນີ້ ອັນນີ້ແມ່ນການເຂົ້າໄປຊື່ ໜ້າຕາຂອງມັນເນາະ. ອັນນີ້ແມ່ນເຮົາອາດຈະປ່ຽນພາສເວີດແລ້ວໂຕນີ້ເນາະ ມັນກໍເລີຍເຂົ້າບໍ່ໄດ້. ອັນນີ້ແມ່ນວິທີການມັນຊື່ໆເນາະ. ດຽວເຮົາຊິເຂົ້າເບິ່ງໃຫ້ໜ້າຕາມັນເປັນແບບໃດ ມັນຈະເດ້ງມາຢູ່ໜ້າຕາ PC ໂຕນີ້ເນາະ HRM ນີ້ເນາະ ກໍບໍ່ຄລິກເຂົ້າໄປກໍຊິບໍ່ມີຫຍັງເນາະ ກໍໃສ່ຊື່ຮ້ານອາຫານ. ອັນນີ້ແມ່ນວິທີການເຮັດ ແລະ ຂັ້ນຕອນວິທີ ພວກເຮົາຈະມີວິດີໂອໄວ້ແລ້ວ. ໂອເຄເນາະ ລອງໄປເຮັດເບິ່ງເນາະ.